ຕາມທຳມະຊາດ ຄ່ອຍສັ່ນຢູ່. ເບິ່ງແຕ່ວ່າຮອຍສັດມັນລົງພີ້ ມັນລົງໄປພີ່ນ້ອງເອີຍ ໄປພຸ້ນເລີຍ. ເຫັນບໍ່ ມັນເປັນທາງພີ່ນ້ອງເອີຍ ເພາະວ່າທາງໝູປ່າເດ້ ມັນລົງ ມັນລັດລົງ. ພີ່ນ້ອງເອີຍ ມາພໍ້ກັນອີກແລ້ວ ບ່າວຫວັງກໍຊິລຸຍຂຶ້ນໂນນພີ່ນ້ອງເອີຍເນາະ ຈະເປັນໂນນເດີ ທາງບ່າວຫວັງຢູ່ນີ້ພີ່ນ້ອງເອີຍ ໂນນຊັນອີ່ຫຼີພີ່ນ້ອງເອີຍ. ບ່າວຫວັງກໍຊິຄ່ອຍບືນຂຶ້ນໄປ ໄປຫາເບິ່ງພີ່ນ້ອງເອີຍ ຫາເລາະເບິ່ງຮອຍສັດບໍ່ ແລ້ວກໍສັດກິນໝາກໄມ້ແດ່ພີ່ນ້ອງເອີຍ ວ່າຊິເຫັນຫຼືບໍ່ຕາມໂນນນີ້ແຫຼະ. ຄັນບໍ່ເຫັນກະແມ່ນຈົບເຮໄປພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ມື້ນີ້ກໍເຂົ້າມາປ່າຄືເກົ່າ ບ່າວຫວັງກໍເຂົ້າມາຄູ່ມື້ເລີຍຊ່ວງນີ້ກໍໄດ້ ເພາະວ່າມີເວລາວ່າງຢູ່ພີ່ນ້ອງເອີຍ. ຖ້າບໍ່ວ່າງ ບ່າວຫວັງກໍຊິບໍ່ໄດ້ຂຶ້ນມາດອກພີ່ນ້ອງ. ເອົາ ໄປເບິ່ງໄປຊົມກັນພີ່ນ້ອງເອີຍ ການເດີນທາງບ່າວຫວັງພີ່ນ້ອງເອີຍ. ນີ້ເຫັນບໍ່ ທາງມັນເຄີຍລົງ ນີ້ ຮອຍເຫັນໂລດ ເຫັນໂລດຕົວຮອຍເກົ່າ ເພາະວ່າຮອຍເກົ່າມັນແຕ່ລະປີເນາະ ມັນກໍເຄີຍລົງຄູ່ປີເລີຍ ມັນລົງນີ້. ຈະເປັນຮອຍຜ່ານເນາະ. ໄປເບິ່ງວ່າມັນຊິມີໝາກໄມ້ບໍ່ແຖວໂນ້ນນີ້ພີ່ນ້ອງເອີຍ. ຊັນເລີຍເດ້ພີ່ນ້ອງເອີຍ ໂອ້ ຄວາມຊັນ. ຢູ່ລຸ່ມມັນຈະເປັນຮ່ອງເນາະ ຮ່ອງຢູ່ຫຼຸບເລີຍ ເຫັນແວບໆຢູ່ພີ່ນ້ອງ. ມັນຈະເປັນອັນຊັນໂນນ ລະວັງຂຶ້ນຊັນໂນນໄປ ລຽບໄປເບິ່ງ. ນີ້ກໍຈະມີຂີ້ໄກ່ນະພີ່ນ້ອງເອີຍ ໂອ້ ຫຼາຍ. ໂອ້ ພີ່ນ້ອງເອີຍ ມີນົກພ້ອມພີ່ນ້ອງ. ສົງໄສຈະເປັນນົກເປົາເນາະ ງ່ອຍສູງອີ່ຫຼີພີ່ນ້ອງເອີຍ ພຸ້ນ ລະວັງເນາະ. ໄປຫາເລາະຂຶ້ນໄປເລີຍພີ່ນ້ອງເອີຍ. ເບິ່ງແຕ່ມັນແປ້ນນີ້ ພີ່ນ້ອງເອີຍ ທາງສັດໄປນີ້. ມັນເຄີຍລົງເດ້ ຕາມນີ້ມັນເຄີຍລົງ ເຫັນບໍ່ ເປັນທາງໄປ. ສາຍນີ້ມັນຈະເປັນຄ້ອຍລົງ ຄ້ອຍກໍມັນຄ້ອຍທຳມະດາເດ້ພີ່ນ້ອງເອີຍ ຄ້ອຍຊັນເລີຍ. ແຖວນີ້ຈະເປັນອັນຫຼາຍແຕ່ປ່າໄມ້ລອຍໆ ພີ່ນ້ອງເອີຍ ປ່າໄມ້ລອຍເຕັມເລີຍ ປ່າຊອດ ປ່າລອຍໆເນາະ ມັນປົນກັນເລີຍພີ່ນ້ອງເອີຍ ຕາມນີ້ກໍໄດ້. ຕາເວັນກໍເລີ່ມຊິຄ່ຳແລ້ວພີ່ນ້ອງເອີຍ. ນີ້ ເບິ່ງເນາະ ຕາມທຳມະຊາດຄ້ອຍຊັນຢູ່. ເບິ່ງແຕ່ວ່າຮອຍສັດມັນລົງພີ້ ມັນລົງໄປພີ່ນ້ອງເອີຍ ໄປພຸ້ນເລີຍ. ເຫັນບໍ່ ມັນເປັນທາງພີ່ນ້ອງເອີຍ ເພາະວ່າທາງໝູປ່າເດ້ ມັນລົງ ມັນລັດລົງ ລົງໄປອັນໃສ່ຮ່ອງເລີຍ ເພາະວ່າມັນຈະມີທາງມັນໂດຍສະເພາະເນາະ ແຕ່ລະປີມັນຕ້ອງມາພີ່ນ້ອງເອີຍ. ນີ້ ເຮົາກະຊິຍ່າງຂຶ້ນເທິງເລີຍ. ມັນແຮງຊັນຂຶ້ນ ຊັນຂຶ້ນເລີຍເດ້ພີ່ນ້ອງເອີຍ. ເບິ່ງທາງຫຼັງກໍພໍພີ່ນ້ອງເອີຍ ພຸ້ນ ຄວາມຊັນເນາະ ສຸດຍອດເລີຍ. ເບິ່ງແຕ່ຮອຍເກົ່າມັນກໍຮູ້ຈັກແລ້ວພີ່ນ້ອງເອີຍ ເຫັນບໍ່? ບໍ່ໃຫ້ເວົ້າເລີຍ. ຄວາມຫຼາຍເນາະ ສັດປ່າ. ຄືໄດ້ຍິນສຽງສັດພີ່ນ້ອງເອີຍ ຄວກໆໆຢູ່. ຂ້ອນຂ້າງຮົກແຮງພີ່ນ້ອງເອີຍ. ຮົກສຸດຍອດເລີຍເນາະ. ພີ່ນ້ອງເອີຍ ເຫັດບົດນີ້ ມັນເຫັດບົດແກ່ພີ່ນ້ອງ ເຫັດບົດແຫ້ງ ຫຼາຍຢູ່ ມັນອອກພີ່ນ້ອງເອີຍ ຕາມຂອນ ສຸດຍອດເລີຍ. ຄືມີສັດພີ່ນ້ອງທາງນີ້. ກະແຕພີ່ນ້ອງເອີຍ. ໂອ້ ໄກປານນີ້ບໍ່ເຫັນເນາະພີ່ນ້ອງເອີຍເນາະ. ໂອ້ ສົງໄສມັນກັດໝາກບົກເດ້ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ. ເຊີຍພີ່ນ້ອງເອີຍເນາະ. ມັນລົງໄປພຸ້ນແຫຼະພີ່ນ້ອງເອີຍ. ເພາະວ່າຍາມໝໍ່ໆຊິຄ່ຳນີ້ ມັນຕ້ອງອອກຫາຢູ່ຫາກິນເນາະ. ປະເພດສັດປ່າກໍໄດ້ ຈະເປັນກະຮອກກະແຕບໍ ຫາກັດໝາກບົກພີ່ນ້ອງ ຍາມນີ້ກິນໝາກບົກເນາະ. ເພາະວ່າໝາກໄມ້ກໍບໍ່ຄ່ອຍມີເດ້ ຊ່ວງນີ້ໝາກໄມ້ມີກໍມີແຕ່ໝາກໄຮ ພີ່ນ້ອງເອີຍເນາະ. ມາຫວັງກໍເຫັນບ່ອນນີ້ພີ່ນ້ອງເອີຍ ເບິ່ງໜຶ່ງ ຕອນຄ່ຳໆມາເຫັນໂລດພີ່ນ້ອງເອີຍ. ເນາະພີ່ນ້ອງເນາະ ມາຫວັງກະຊິຄ່ຳແລ້ວ ເພື່ອຊິອອກເດີນທາງເມືອ ກະຫຼາຍກິໂລເຕີບຢູ່ພີ່ນ້ອງເອີຍເນາະ. ຄລິບໜ້າພໍ້ກັນໃໝ່ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າ ສະບາຍດີ.